ແກ້ມກົ້ນເຈົ້ານັ້ນງາມກວ່າໃຜ. ກາບສະບາຍດີພີ່ນ້ອງປ້ອງປາຍ ກໍເປັນທີ່ຮູ້ກັນດີວ່າຊ່ວງນີ້ນັ້ນເປັນຊ່ວງເຝົ້າລະວັງພະຍາດໂຄວິດ-19 ເຮັດໃຫ້ລັດຖະບານສັ່ງປິດຫ້າງຮ້ານສະຖານທີ່ບັນເທີງໃນຊ່ວງຫຼາຍເດືອນທີ່ຜ່ານມາ. ແຕ່ວັນທີ 25 ພະຈິກນີ້ ທາງລັດຖະບານໄດ້ຜ່ອນຜັນມາດຕະການ ຈຶ່ງໄດ້ອະນຸຍາດໃຫ້ເປີດສະຖານທີ່ບັນເທີງເປັນມື້ທຳອິດ. ແຕ່ເລື່ອງງາມໃສ້ກັບເກີດຂຶ້ນທີ່ສະຖານທີ່ບັນເທີງແຫ່ງໜຶ່ງໃນນະຄອນຫຼວງວຽງຈັນ ໂດຍມີສາວເສື້ອຂາວເຕັ້ນໂຊກົ້ນວິບວັບວິບວັບ ທ່າມກາງສາຍຕາອັນຫື່ນຂອງບັນດາບັກຫຳດອນແຖວນັ້ນ. ໂອ້ ເບິ່ງແກ້ມກົ້ນນີ້ກໍຂາວຈົວະຊະ, ເບິ່ງຊົງແລ້ວໜ້າຈະບໍ່ໄດ້ເມົາເບຍ ໜ້າຈະເມົາເຫຼົ້າຂາວມົງຄົງ ຈັ່ງວ່າແກ້ສະລິບເຕັ້ນໂຊດາກປານນັ້ນ. ແລະຫຼັງຈາກຄລິບນີ້ໄດ້ຖືກເຜີຍແຜ່ອອກສູ່ໂຊຊຽວ ກໍໄດ້ເຮັດໃຫ້ຜູ້ຄົນນັ້ນບໍ່ພໍໃຈຕໍ່ກັບການກະທຳຂອງລາວ ວ່າເປັນການກະທຳທີ່ບໍ່ເໝາະສົມ ແລະຂັດຕໍ່ວັດທະນະທຳຂອງລາວເຮົາ. ໂອ້ ຈັກກູຊິພາເວົ້າໄປເຮັດຫຍັງວະ. ແລະລ່າສຸດຜູ້ກ່ຽວກໍໄດ້ຖືກກະຊວງວັດທະນະທຳ ແລະທາງຮ້ານເອີ້ນໄປຕັກເຕືອນແລ້ວ ໂດຍຜູ້ກ່ຽວໄດ້ອອກມາຂໍໂທດຕໍ່ຮ້ານ ແລະຕໍ່ສັງຄົມ. ຈັ່ງໄດ້ຮູ້ວ່າຜູ້ກ່ຽວນີ້ເປັນສາວປະເພດສອງ. ຫ່າຍຳປ້ອນເອີຍ ກູລະຄິດວ່າເປັນສາວແທ້. ອຸດສ່າຈັບຕາເບິ່ງດາກອັນຂາວໆ ທີ່ແທ້ລະແມ່ນສາວປະເພດສອງ. ໂດຍລາວໄດ້ບອກວ່າສິ່ງທີ່ເຮັດລົງໄປນັ້ນເປັນການຮູ້ເທົ່າບໍ່ເຖິງການ. ໝໍຈົນຊິງອກແລ້ວຍັງຮູ້ເທົ່າບໍ່ເຖິງການຢູ່ເນາະ. ອັນນີ້ແຫຼະເພິ່ນວ່າເຫຼົ້າເຂົ້າປາກຄວາມຍາກກໍບໍ່ມີພີ່ນ້ອງເອີຍ. ຈຶ່ງຢາກຝາກເຖິງຜູ້ແຊຜູ້ສາວ ບໍ່ວ່າຈະເປັນສາວໜຶ່ງຫຼືສາວສອງ ກໍເວລາກິນເບຍແລ້ວໃຫ້ມີສະຕິເດີ. ຈົບຂ່າວ. ຂໍອະໄພໃນຄຳຫຍາບ. ຜູ້ທີ່ເບິ່ງຄລິບນີ້ຈົບແລ້ວກໍກົດໄລກົດແຊໃຫ້ແດ່. ຂອບໃຈ.